ຫັນຮອຍຍິ້ມນ້ອງຕຸ່ນ ຊິໄດ້ໃຊ້ໄຟແຫຼະເນາະ. ບ່ອນນອນສີຫຍັງເກາະ? ສີຟ້າ ຮູບໂປເກມອນເນາະ ຮູບກາຕູນແມ່ນບໍ່? ແບບບີບີນີ້ແມ່ນບໍ່? ໂອ້ ຍັງນ້ອຍຢູ່ເນາະ ຕ້ອງເອົາຮູບກາຕູນ. ແມ່ຕູ້ເດ້ຊະ ເອົາຮູບຫຍັງ? ຮູບຫຍັງກໍເອົາ ຮູບຫຍັງກໍເອົາ. ຢ້ານວ່າແມ່ຕູ້ຢາກໄດ້ຮູບກາຕູນຄືກັນ. ຮູບຫຍັງກໍເອົາ ຮູບຫຍັງກໍໄດ້ເນາະ. ຮູບຫຍັງກໍໄດ້ ຂໍແຕ່ນອນບ່ອນນຸ້ມ. ແມ່ເຈົ້າເດ້ຊະ ເອົາແບບໃດໃຫ້ລາວ? ຄືກັນບໍ່? ໂອ້ ຮູບກາຕູນເດີແມ່ເລື່ອງເອີຍ ຮູບກາຕູນໂປເກມອນເນາະ. ຄັນແບບທຳມະດາກໍບໍ່ຢາກໄດ້ແມ່ນບໍ່? ຢາກໄດ້ຮູບກາຕູນ ແບບຫວານໆເນາະ. ຫ້ອງນ້ຳ ເອົາ ກົດໂລດແມ່ຕູ້ ສະວິດຫັ້ນແຫຼະ ສະວິດນີ້ແຫຼະຕູ້. ໂດຍ ເດ້ ອັນນີ້ຫ້ອງນ້ຳ ອັນນັ້ນເຮືອນຄົວ. ເອົາປິດເບິ່ງດູແມ່ຕູ້ ບາດນີ້ຫະ. ອັນນັ້ນເຮືອນຄົວ ອັນນີ້ຫ້ອງນ້ຳ. ແມ່ນ ນ້ອງຕຸ່ນຈື່ຢູ່. ບັດເຈົ້າ ແມ່ເຈົ້າມາແລ້ວ ເຈົ້າບອກແມ່ເຈົ້າເດີ. ປິດໂຕນີ້ແມ່ຕູ້ເອີຍ. ບາດນີ້ ສົມມຸດວ່າເປີດບາດນີ້ເດີ ເປີດບາດນີ້. ຊັ້ນແຫຼະຕູ້ເອີຍ. ອັນນີ້ຄອຍຢູ່ແລ້ວນີ້ ຄອຍຢູ່ແລ້ວ ປິດເປີດ. ເອົາ ສົມມຸດວ່າແມ່ຕູ້ ຟ້າລົມຝົນຕົກແຮງ ສົມມຸດເນາະ ເຈົ້າຢ້ານບາດນີ້. ຕົກກໍບອກຕົວນີ້ເນາະແມ່ຕູ້. ລູກສອນ ລູກບອກເມື່ອກີ້ຫັ້ນລະ. ແມ່ນແຫຼະ ຈື່ເດີຕຸ່ນເດີ. ສະບາຍດີ ສະບາຍດີພີ່ນ້ອງເນາະ ສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນຊ່ວງຕອນບ່າຍໆ ພີ່ນ້ອງເອີຍ. ຖ້າຊ່າງເພິ່ນໃສ່ກະດານຟືນໄຟໃຫ້ແມ່ຕູ້ຄຳແລ້ວເນາະພີ່ນ້ອງເນາະ. ເດີນສາຍຟືນສາຍໄຟພີ່ນ້ອງເອີຍ ໃຫ້ທາງຕູ້ຄຳເນາະ ຊິຮອດມື້ຂຶ້ນເຮືອນຂຶ້ນຊານໃໝ່ເພິ່ນແລ້ວພີ່ນ້ອງເອີຍ. ກໍຊິມີສຽງຍົວໆແດ່ພີ່ນ້ອງເອີຍ ເພາະວ່າເພິ່ນກົບໄມ້ສອງກົບພຸ້ນພີ່ນ້ອງເອີຍ. ເລີຍວ່າມານັ່ງເປີດຄລິບຢູ່ໜ້າເຮືອນຕູ້ຄຳພີ່ນ້ອງເອີຍ. ຊິຖ້າຈ່າຍເງິນໃຫ້ທາງຊ່າງເນາະພີ່ນ້ອງເນາະ ເພາະວ່າເປັນຄົນລະຊ່າງກັນກັບຊ່າງທີ່ວ່າມາລົງກົງເຕີ ແລ້ວກະເດີນສາຍໄຟ. ອັນນີ້ເດີນເຂົ້າເຮືອນຊ່າງໜຶ່ງອີກພີ່ນ້ອງເອີຍ. ໂດຍ ເພາະວ່າເຮົາຊິໄປຈ່າຍໃຫ້ຊ່າງໝູເນາະພີ່ນ້ອງເນາະ ທີ່ວ່າເພິ່ນມາລົງກົງເຕີຫັ້ນ ທັງຄ່າຫຼັກປູນພີ່ນ້ອງ ຫຼັກປູນແດ່ ແລ້ວກະຄ່າລາງ ຄ່າບູລອງ ຄ່າແຮງເນາະພີ່ນ້ອງເນາະ ແລ້ວກະຄ່າສາຍໄຟ ເພາະວ່າເຮົາເດີນໄຟສີ່ສາຍ. ຫຼາຍທ່ານກະຖາມມາພີ່ນ້ອງເອີຍ ໄຟສີ່ສາຍຄືຫຍັງເນາະ ເພິ່ນກະວ່າເນາະ. ໄຟສີ່ສາຍກະແບບວ່າ ໄຟອີ່ຫຍັງ ເພິ່ນເອີ້ນໄຟທຸລະກິດເນາະພີ່ນ້ອງເນາະ ໄຟແຮງພີ່ນ້ອງເອີຍ. ຖ້າສອງສາຍ ເພາະວ່າແມ່ຕູ້ຄຳໃຊ້ຮ່ວມກັບແມ່ບິ້ງເນາະ ຕໍ່ໄປ ເພາະວ່າເຮືອນເພິ່ນຊິຕໍ່ຮ່ວມກັນພີ່ນ້ອງເອີຍ ແລະຢ້ານໄຟມັນຕົກ ຢ້ານໄຟບໍ່ພໍເນາະ ເພື່ອແອ ເພື່ອອີ່ຫຍັງຕ່າງໆ ໄດນ້ຳໄດໃນ ແລະໄຟຊິຕົກພີ່ນ້ອງເອີຍ. ກະເລີຍວ່າເຂົ້າສີ່ສາຍ ໃນລາຄາແມ່ນ 7,500,000 ເນາະພີ່ນ້ອງເນາະ. ນີ້ເນາະ ເງິນອັນນີ້ເຮົາຊິຈ່າຍໃຫ້ທາງຊ່າງໝູພີ່ນ້ອງເອີຍ ຜູ້ທີ່ເພິ່ນມາລົງກົງເຕີໄຟໃຫ້ເນາະ. ອັນນີ້ເຮົາຊິຈ່າຍໃຫ້ເພິ່ນ ເປັນເງິນຂອງແມ່ບິ້ງກັບພໍ່ເພັດພີ່ນ້ອງເອີຍ ທີ່ວ່າຈະຈ່າຍໃຫ້ຕູ້ຄຳເນາະ. ໂຕນີ້ 7,500,000 ໂດຍ ສ່ວນວ່າອັນນີ້ພີ່ນ້ອງເອີຍ ເງິນ 7,500,000 ນີ້ເນາະ ກໍເປັນເງິນຂອງແມ່ບິ້ງ ເງິນ 7,000 ພີ່ນ້ອງເນາະ. ອັນນີ້ 7,000 ບາດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເນາະ ເງິນ 7,000 ບາດ ກັບ 7,500,000 ພີ່ນ້ອງເອີຍ. ນີ້ເນາະ ກະຊິຈ່າຍໃຫ້ທາງຊ່າງໝູຄ່າເຂົ້າໄຟພີ່ນ້ອງເອີຍ. ໂດຍ ໂຕນີ້ຫາຄ່າລາງ ຄ່າບູລອງ ຄ່າສາຍໄຟ ຄ່າແຮງ ຄ່າກົງເຕີພີ່ນ້ອງເອີຍ. ຄ່າກົງເຕີນີ້ແມ່ນອັນນີ້ເນາະ ອັນນີ້ນະແມ່ນຄ່າຫຼັກໄຟ ຄ່າແຮງ ຄ່າລາງບູລອງ ຄ່າອີ່ຫຍັງຕ່າງໆຫັ້ນແຫຼະພີ່ນ້ອງເອີຍ. ທັງລວມທັງເສົາທັງອີ່ຫຍັງແມ່ນ 7,000 ບາດເນາະພີ່ນ້ອງເນາະ. ໂຕນີ້ຫາ 7,500,000 ນີ້ແມ່ນຄ່າກົງເຕີເນາະ. ໂດຍ ເຮົາກະຊິໄປຈ່າຍໃຫ້ຊ່າງເພິ່ນພີ່ນ້ອງເອີຍ ແຕ່ວ່າຄົນລະຊ່າງກັນກັບຊ່າງທີ່ວ່າເພິ່ນມາເດີນສາຍຟືນສາຍໄຟນີ້ພີ່ນ້ອງເອີຍ. ຄ່າແຮງທີ່ວ່າເດີນສາຍໄຟແມ່ນ 1,600,000 ພີ່ນ້ອງເອີຍ ທີ່ເຮົາຈະຈ່າຍໃຫ້ເພິ່ນ ໃຫ້ເພິ່ນແລ້ວຈັກໜ້ອຍແລ້ວເຮົາຊິຈ່າຍໃຫ້ເພິ່ນເນາະ. ໂດຍ ນີ້ ອັນນີ້ແມ່ນຄ່າເຮົາຊິຈ່າຍໃຫ້ຄ່າຊ່າງເດີນໄຟຢູ່ເຮືອນແມ່ຕູ້ຄຳ ພີ່ນ້ອງເອີຍ ຈຳນວນ 1,600,000 ເນາະ. ໂດຍ ກໍເປັນເງິນແມ່ບິ້ງພໍ່ເພັດຄືກັນ ພີ່ນ້ອງເອີຍ. ລວມທັງເບິດທັງມວນກໍເບິດຫຼາຍເຕີບພີ່ນ້ອງ 7,500,000 ແລ້ວກໍ 7,000 ບາດ ແລ້ວກໍ 1,600,000 ພໍດີຄົບເຊັດເລີຍພີ່ນ້ອງເອີຍເນາະ. ແລ້ວກໍບ່າວພາມີໄປຊື້ອັນນີ້ເຊົ້ານີ້ພີ່ນ້ອງເອີຍ ຊື້ນີ້ແຫຼະເນາະ ແບບອີ່ຫຍັງ ບລັອກລອບ ຝາຄອບ ນັອດດຳອີ່ຫຍັງຕ່າງໆແຫຼະພີ່ນ້ອງເອີຍ ສະວິກ ພວກປັກຟືນປັກໄຟເນາະພີ່ນ້ອງເນາະ ແບບອີ່ຫຍັງຕ່າງໆທີ່ວ່າຊ່າງໝູເພິ່ນຈົດໃຫ້ເຮົາໄປຊື້ເອງພີ່ນ້ອງເອີຍ. ນີ້ເນາະ ບິນເບິດຫຼາຍເຕີບພີ່ນ້ອງ ອັນນີ້ກໍໄດ້ເບິດ ເບິ່ງເດີ ຖ້າຕີເປັນເງິນບາດນີ້ 4,720 ບາດເນາະ. ນີ້ ຕີເປັນເງິນກີບເຮົາກໍຕົກຢູ່ 3,233,000 ເນາະພີ່ນ້ອງເນາະ. ອັນນີ້ແມ່ນລວມເບິດເລີຍໃນເຮືອນ ດອກຟືນດອກໄຟ ລວມທັງສະວິກອີ່ຫຍັງຄົບຊຸດ ທັງກະດົງກະດານແບບຄົບເຊັດພີ່ນ້ອງເອີຍ. ຢູ່ໃນນີ້ສາຍໄຟທີ່ວ່າຕໍ່ໃນເຮືອນໃນຫຍັງເນາະ ຄ່າຊ່າງຫັ້ນແມ່ນ 1,600,000 ພີ່ນ້ອງ ຄ່າມືເພິ່ນ. ອັນນີ້ເຮົາໄປຊື້ເອງ ເບິດຢູ່ 3,233,000. ຫຼັງຈາກທີ່ເຮົາຈ່າຍໃຫ້ຊ່າງເດີນໄຟໃນເຮືອນແລ້ວ ບ່າວພາມີຊິໄປຈ່າຍໃຫ້ຊ່າງໝູເນາະພີ່ນ້ອງເນາະ ຊ່າງອ້າຍທີ່ວ່າເພິ່ນມາລົງກົງເຕີນັ້ນພີ່ນ້ອງເອີຍ. ແຕ່ເພິ່ນກໍບໍ່ໄດ້ເຂົ້າກ້ອງພີ່ນ້ອງເອີຍ ຊ່າງກໍໄດ້ ດຽວຊິຖ່າຍຮູບຂຶ້ນທາງຈໍໃຫ້ເບິ່ງເນາະພີ່ນ້ອງເນາະ. ໂດຍ ພວກບາງຊ່າງເພິ່ນກໍບໍ່ກ້າເຂົ້າກ້ອງພີ່ນ້ອງເອີຍ ເພິ່ນອາຍກ້ອງເນາະ. ຂອງບ່າວພາມີຫັ້ນ 7,500,000 ກັບ 4,800 ພີ່ນ້ອງເອີຍ ເພາະວ່າບ່າວພາມີຫັ້ນເອົາເປັນເສົາທີ່ວ່າມັນຫັກພີ່ນ້ອງເອີຍ ທາງລຸ່ມ ກໍເລີຍວ່າເອົາມັນຖືກແດ່ 1,700 ເນາະ. ແຕ່ຂອງແມ່ບິ້ງນີ້ 3,500 ພີ່ນ້ອງ ກໍເອົາໂຕດີເລີຍໃຫ້ແມ່ເພິ່ນ ທີ່ວ່າເອົາທີ່ວ່າເພິ່ນຜະລິດໃໝ່ໆເນາະ. ໂດຍ ກໍເບິດຫຼາຍເຕີບພີ່ນ້ອງເອີຍ ເພື່ອຊິໄດ້ໄຟເຂົ້າເຮືອນເນາະ. ໂດຍ ເອົາ ຈັ່ງໃດກໍຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດຫຼາຍໆເດີ ພໍ່ກັບແມ່ເອີຍເນາະ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເນາະ ທີ່ມອບແສງສະຫວ່າງໃຫ້ທາງແມ່ຕຸກຄຳ. ວັນທີ 16 ພີ່ນ້ອງເອີຍ ຂຶ້ນເຮືອນຂຶ້ນຊານເພິ່ນ ກໍຊິກຽມໄວ້ແຕ່ວັນທີ 15 ພີ້ແຫຼະ ວັນທີ 14 ພີ່ນ້ອງເອີຍ ກຽມຫັ້ນກຽມນີ້ໄວ້ ຂຶ້ນເຮືອນຂຶ້ນຊານເພິ່ນ ຜ້າຫົ່ມມຸ້ງໝອນອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍ. ຊ່ວງນີ້ບ່າວພາມີກະແລ່ນວຽກຊື້ຫັ້ນຊື້ນີ້ພີ່ນ້ອງເອີຍ. ມື້ນີ້ທາງຊ່າງເຮືອນບ່າວພາມີກະເພິ່ນມາເທຄານທີ່ຕໍ່ຫ້ອງນ້ຳຫັ້ນພີ່ນ້ອງເອີຍ. ໂດຍ ຕໍ່ເຮືອນຄົວຫັ້ນແຫຼະເນາະ ທີ່ຕໍ່ອອກມາ ກໍໄປພຸ້ນແດ່ມາພີ້ແດ່ ໄຄແຕ່ມັນໃກ້ກັນ. ໂດຍ ເອົາ ຈັກໜ່ອຍເຮົາຊິຈ່າຍໃຫ້ຊ່າງເພິ່ນພີ່ນ້ອງ ແລ້ວກະເຮົາຊິໄປຈ່າຍໃຫ້ອ້າຍໝູເນາະ. ນີ້ແຫຼະທີ່ບ່າວພາມີແຈ້ງໄປ 7,500,000 ກັບ 7,000 ບາດ ກັບ 1,600,000 ພີ່ນ້ອງ. ໄປຊື້ເຄື່ອງເຊົ້ານີ້ກໍ 3 ລ້ານກວ່າເນາະ. ໂດຍ ໄປ ໄປເບິ່ງນຳກັນພີ່ນ້ອງເອີຍ. ເນາະ ຄືວ່າໃກ້ແລ້ວແຫຼະພີ່ນ້ອງເອີຍ ເພາະວ່າກີ້ນີ້ແນວຄອບນີ້ມັນບໍ່ພໍ ກໍເລີຍໄປຊື້ມາອີກ ແລ້ວກໍນັອດກໍບໍ່ພໍເນາະ ໄປຊື້ມາພໍດີ ແນວຄອບນີ້ສອງ ແລ້ວກໍນັອດຖົງໜຶ່ງ ພໍດີ 100,000. ໂອ້ ສະຢູ່ພີ່ນ້ອງເອີຍ ມັນຍັງບໍ່ທັນແລ້ວເນາະ ແລ່ນຟືນແລ່ນໄຟໃຫ້. ປ້າ ຮ້ອນອ້າວອີ່ຫຼີເນາະ. ເອີ ຮ້ອນ ຄ້າຍຄືຝົນຊິຕົກ. ແມ່ນ ແດດລົມເຊົ້າ. ໂດຍ ສຽງກົບສະໜັ່ນຫວັ່ນໄຫວຢູ່. ເອີ ເຮັດເຮືອນກໍ່ສ້າງ. ແມ່ນ. ພີ່ນ້ອງເອີຍ ແລ່ນໄຟໃຫ້ ມັນຈັ່ງໄດ້ສະດວກສະບາຍເນາະ. ມີກະດານໄຟ ໜີບກິບໃຫ້ພ້ອມ ມັນກໍຈັ່ງບໍ່ໄດ້ລະຍົງລະເຢງ. ຈົນຊິເບິດມື້ເນາະ ເຮັດອັນນີ້ກະ ແມ່ນ ໂອ້ ເບິດມື້ໄດ້ນະ ຢາກເບິດມື້ໄດ້ ເພາະວ່າມັນຫຼາຍ ຄັນມັນກະດານດຽວແບບນີ້ໄຄຢູ່ ແມ່ນ ມັນສາມກະດານ ສີ່ກະດານ. ໂອ້ ຄັນວ່າໄຟສີ່ສາຍກໍຕ້ອງສີ່ບໍ? ແມ່ນ. ໂອ້ ຕ້ອງສີ່ໄດ້ ສາມເພດເດ້. ໂດຍ 380 ຄັນວ່າ 220 ແລ້ວສອງສາຍ ອັນ ແຮງໄອ້ສີ່ສາຍເນາະ ແຮງແລ້ວ. ຕໍ່ນຳກັນເບິດສອງເຮືອນບໍ່ ຄືວ່າຕໍ່ເຮືອນດຽວ? ສອງເຮືອນ. ໂອ້ ສອງເຮືອນກຳລັງເຮັດໃໝ່ບໍ່? ໂດຍ. ໂອ້ ແລ້ວຍ້າຍກະດານໂຕນີ້ໄປແມ່ນບໍ່? ສົມມຸດຫັ້ນນະ ບັດແລ້ວຫັ້ນ ແລ້ວ ແລ້ວກໍຊື້ໃໝ່ໂລດແລ້ວ ກໍປະນີ້ກະ ປະເນາະ. ໂດຍ ປະ ເຂົ້າໃໝ່ແລ້ວ ຄືແບບນີ້ແຫຼະ. ພວກກົງເຕີໃສ່ຕົວເກົ່າ ແຕ່ດຶງ ມີແຕ່ດຶງໄປຊື່ໆເນາະ. ແມ່ນ ກໍດຶງສາຍໄປຊື່ ດຶງສາຍຫຼັກເຂົ້າເຮືອນເລີຍ. ໂດຍ. ເພາະວ່າເຮົາບໍ່ຢາກຍ້າຍເດ້ ມັນແລ້ວເດ້. ແມ່ນໆ ຍ້າຍໄປຍ້າຍມາ ມັນບໍ່ແລ້ວເຈົ້າ. ສີ່ສາຍກໍສີ່ກະດານພຸ້ນເດ້ພີ່ນ້ອງເອີຍ. ແມ່ນ ເຂົ້າຫ້ອງໃຜຫ້ອງມັນ ໄຕ່ຢູ່ຫ້ອງໃຜຫ້ອງມັນເລີຍ. ໂດຍ ໂດຍ. ເປີດຫ້ອງໃຜຫ້ອງມັນ. ເອີ້ນໄຟຫຍັງເກາະນີ້ຫະ? ນີ້ວະ ໄຟສາມເຟສ. ໄຟສາມເຟສ 380. ໂດຍ. ແຕ່ວ່ານີ້ເປັນໄຟ 220. ໂດຍ. ສ່ຳຊິໃຊ້ ບໍ່ມີຕົກເນາະ. ໂອ້ຍ ສ່ຳຊິໃຊ້ ເຮືອນຫຼັງສ່ຳນີ້ບໍ່ໄດ້ຕິດແອ ສ່ຳຊິຕິດ. ແມ່ນ. ຄ່າໄຟເຈົ້າຫັ້ນແຫຼະ ສຳຄັນຄ່າໄຟເຈົ້າຫັ້ນແຫຼະ. ໃຊ້ສອງເຮືອນ ເຮືອນອັນດຽວກັນບໍ່ ສອງຫຼັງເຮືອນ? ແມ່ນ ອັນດຽວກັນ. ໂອ້ ຊິຕໍ່ໄປອີກ ບັດແລ້ວ ບັດເຮືອນຫຼັງນັ້ນແລ້ວ ແລ້ວກະຕໍ່ໄປ. ໂດຍ ງານຊ່າງລາວບໍ່ໄດ້ມາບໍ່? ຊ່າງລາວເພິ່ນອອກໄປວຽກ. ໂອ້ ຄືວ່າໄລ່ກັນແບບໃດນີ້ນ້ອງ? ອ້າຍກໍບໍ່ໄດ້ຖາມຊ້ຳ. ກໍຄືເພິ່ນລົມນຳອ້າຍມື້ນັ້ນແຫຼະ. ຄືລົມນຳຂ້ອຍ. ໂດຍ. ໂອ້ ແບ່ງເຄິ່ງເລີຍ. ໂດຍ. ຈັກຄົນເຮັດນຳກັນຫັ້ນນ້ອງ? ຫ້າຄົນ. ຫ້າຄົນ. ໂດຍ. ເອົາເນາະພີ່ນ້ອງເນາະ ຈັ່ງໃດກໍສູ້ໆເດີວັນທອງເດີ. ໂດຍ. ຕັ້ງໃຈ. ໂດຍ. ມາຢູ່ພີ້ແຫຼະພີ່ນ້ອງເອີຍ ບາດນີ້ເນາະ. ແມ່ນ. ປະຈຳຢູ່ພີ້ ຊິເປັນລູກຕູ້ຄຳແລ້ວບາດນີ້. ເອົາ ສູ້ໆນ້ອງເອີຍ. ໂດຍ. ໂດຍ ໂດຍ. ມາໃສ່ໄຟໃຫ້ແມ່ຕູ້ພີ່ນ້ອງເອີຍ ມື້ນີ້ກໍໄດ້ ເພາະກະຖ້າເພິ່ນແລ້ວວັນທອງເອີຍ. ໂດຍ. ຊິພາກັນເມືອລະບໍ່ສອງຄົນນີ້ເນາະ? ແລ້ວກ່ອນເດີຕູ້ເດີ ຈັ່ງເມືອເດີ. ເຮັດຈັ່ງໃດຊິເມືອນີ້ ຍ່າງເມືອບໍ່? ບໍ່ແມ່ເຖົ້າ ຍ່າງເມືອບໍ່? ໂອ້ ນ້ອງຕຸ່ນກະບໍ່ໄດ້ຫ່າງແມ່ຕູ້ໄດ໋ພີ່ນ້ອງເອີຍ ຊ່ວງນີ້ກໍໄດ້. ຖ້າເປັນເດັກນ້ອຍກໍພໍຊິຢູ່ໃນທ້ອງແມ່ຕູ້ພຸ້ນແຫຼະນີ້ເນາະ ນ້ອງພູວົງ. ໂອ້ ໄປນຳຕະຫຼອດພີ່ນ້ອງເອີຍ ລາວກໍໄດ້ ລາວແພງແມ່ຕູ້ລາວ. ໄປນຳທຸກບາດກ້າວໄດ໋ເນາະ ຕຸ່ນເນາະ. ໄປໃສກໍໄປນຳ ແມ່ຕູ້ໄປໃສກໍໄປ. ເອົາ ຖ້າເພິ່ນແລ້ວກ່ອນພີ່ນ້ອງເອີຍ ເຮົາຈັ່ງມາເບິ່ງນຳກັນ. ໃຊ້ເວລາເບິດມື້ພີ່ນ້ອງເອີຍ ຈັ່ງຊິແລ້ວເນາະ ເຮັດກະດານຟືນກະດານໄຟນີ້ກໍໄດ້. ແມ່ຕູ້ ເຈົ້າໄປເອົາຫຍັງຫະ? ເອົາດິນຊາຍ ເອົາມາເຮັດຫຍັງ? ໂອ້ ຖົມມັນນະບໍ່? ບໍ່ເອົາມາຖົມກະຢ່າແມ່ຕູ້ ບັດເລີຍຊິຊື້ດິນມາໃຫ້. ໄດ້ເອົາຊິຖົມນຳນີ້ລະ. ບໍ່ໄດ້ ຍັງຊິຄູນໃຫ້ຢູ່ ບໍ່ຖົມກະຢ່າແມ່ຕູ້. ລູກບິ້ງລູກເພັດເຈົ້າຊິຖົມໃຫ້ຢູ່ ໃຫ້ມັນສູງ. ໂດຍ ພັກຜ່ອນໂລດຕູ້ເອີຍ. ເຈັບຫຼັງປວດແອວເດ້ຫະ ບໍ່ໄດ້ຕັດໄມ້ບໍ່? ບໍ່. ພັກຜ່ອນເນາະ. ຕັດບໍ່ໄດ້ ຕັດບໍ່ໄດ້ ພັກຜ່ອນ. ໂດຍ. ບໍ່ເຫັນຮຸ່ງເດ້. ບໍ່ເຫັນຮຸ່ງບໍ່ຕູ້? ບໍ່ເຫັນຮຸ່ງເດ້. ໂອ້ ມັນມືດ ຕາກະ ບໍ່ຄ່ອຍເຫັນຮຸ່ງບໍ່ຕອນນີ້ແມ່? ເຫັນໄດ໋ ເຫັນແລ້ວ ມັນໂມຢູ່. ຕາມົວ. ມັນໂມ ໄຟ ພາງມັນບໍ່ເຫັນແຈ້ງ. ໂດຍ ລະມັດລະວັງແດ່ ພັນໄມ້ພັນຫຍັງກໍໄດ້ ວ່າແຫຼະເນາະ ແມ່ຕູ້ເຮົາກະ ໄມ້ກໍຢ້ານມີໄດ້ພັນ ຄັນກາງເວັນນະບໍ່ຄ່ອຍເຫັນ ເພິ່ນວ່າ ກາງຄືນນະເຫັນຮຸ່ງຢູ່ ເພິ່ນວ່າ. ກາງຄືນ ເຫັນຢູ່ບໍ່ກາງຄືນນະແມ່ຕູ້? ກາງຄືນກໍເຫັນຢູ່ ແຈ້ງຢູ່ ພໍງົມໄປໄດ້. ໂດຍ ມາພີ້ຕູນ ມາພີ້ ຄືຢືນໄກແທ້ ມານັ່ງນຳແມ່ຕູ້ພີ້. ເຮົາກໍເຝົ້າເພິ່ນໃສ່ແລ້ວແມ່ຕູ້ເອີຍ ຊິຖ້າຈ່າຍເງິນໃຫ້ເພິ່ນ. ໂດຍ. ໂດຍ. ເອົາ ຈັກໜ່ອຍ ປະມານ 2 ໂມງ 2 ໂມງປາຍ 3 ໂມງຈັ່ງຍ່າງເມືອເນາະ. ໂດຍ. ຍ່າງເລີຍ ຍ່າງ ຍ່າງໄປກໍຮອດແລ້ວ ກໍຍ່າງເລີຍ. ໂດຍ. ຄັນວ່າໃຫ້ນ້ອງຕູນຂັບພັດ ຄືຊິມາບໍ່ຮອດດອກເນາະຕູນເນາະ ລາວແບບບໍ່ແຂງແຮງພີ່ນ້ອງເອີຍ. ຢ້ານເພິ່ນຮອດເດີ. ໂດຍ. ຢ້ານພາແມ່ເຖົ້າລົ້ມ ກໍເລີຍວ່າຍ່າງມາເນາະ. ໂອ້ ຍິ້ມປາກຈູໄດ໋ພີ່ນ້ອງເອີຍ. ມື້ນີ້ເຫັນຮອຍຍິ້ມນ້ອງຕຸນ ຊິໄດ້ໃຊ້ໄຟແຫຼະເນາະ. ໄຟຫັ້ນ ເຮົາຊິໄປຈ່າຍນຳເພິ່ນແມ່ຕູ້ເອີຍ. ໂດຍ. ຄືເຮົາແຈ້ງແມ່ຕູ້ໄປຫັ້ນແຫຼະ. ໂດຍ. ຄ່າກົງເຕີ ຄ່າສາຍ ຄ່າມືເພິ່ນ ຄ່າຫຼັກເສົາໄຟຫັ້ນ. ໂດຍ. ແມ່ນ ຄ່າສາຍ ຄ່າກົງເຕີ ຄ່າມືເພິ່ນແມ່ຕູ້ເອີຍ ແມ່ນ 7 ລ້ານ 5 ເດີຕູ້ເດີ. ໂດຍ. ບັດນີ້ຫັ້ນ ສາຍຕໍ່ມາເຮືອນພີ້ ແລ້ວກະຫຼັກເສົາ ແລ້ວກະຕໍ່ເຂົ້າເຮືອນ ແມ່ນ 7000 ແມ່ຕູ້ເອີຍ. ໂດຍ. ຄ່າລາງຄ່າຫຍັງເພິ່ນນີ້ ເພາະວ່າແມ່ນຂອງເພິ່ນເບິດເລີຍແມ່ຕູ້ເອີຍ. ໂດຍ. ມີຫຍັງນີ້ຫາເນາະ. ໂດຍ. ໂດຍ. ປົກກະຕິໄຟຫັ້ນຊິແລ່ນ ປົກກະຕິແຕ່ລະບ່ອນນີ້ ແຕ່ລະຕອນດິນນີ້ແມ່ນສອງສາຍແມ່ຕູ້ເອີຍ. ໂດຍ. ໂດຍ. ແລ້ວບັດນີ້ຫັ້ນ ເຮົາໃຫ້ເພິ່ນມາເຂົ້າເຮືອນໃຫ້ເຈົ້າແບບຊີ້ຫັ້ນ ມາຕໍ່ຟືນຕໍ່ໄຟນີ້ລ້ານຫົກ. ໂດຍ. ໃຫ້ແມ່ຕູ້ຮັບຮູ້ນຳກັນເນາະ. ໂດຍ. ລູກຊາຍລູກສາວເຈົ້າຫັ້ນແຫຼະ ແມ່ບິ້ງພໍ່ເພັດ ແຫຼະເພິ່ນເຂົ້າໃຫ້. ໂດຍ. ທາງແມ່ລັດແມ່ເຮືອງຫັ້ນ ເພິ່ນຊິອອກເປັນແນວຢູ່ແນວກິນແມ່ຕູ້ເອີຍ. ໂດຍ. ແລ້ວກະບ່ອນຢູ່ບ່ອນນອນ. ໂດຍ. ນ້ອງຕຸນວ່າຢາກໄດ້ບ່ອນນອນສີຫຍັງເກາະ? ສີຟ້າ ຮູບໂປເກມອນເນາະ ຮູບກາຕູນແມ່ນບໍ່? ແບບບີບີນີ້ແມ່ນບໍ່? ໂອ້ ຍັງນ້ອຍຢູ່ເນາະ ຕ້ອງເອົາຮູບກາຕູນ. ແມ່ຕູ້ເດ້ ຖ້າເອົາຮູບຫຍັງ? ຮູບຫຍັງກໍເອົາ ຮູບຫຍັງກໍເອົາ. ຢ້ານວ່າແມ່ຕູ້ຢາກໄດ້ຮູບກາຕູນຄືກັນ. ຮູບຫຍັງກໍເອົາ ຮູບຫຍັງກໍໄດ້ເນາະ. ຮູບຫຍັງກໍໄດ້ ຂໍແຕ່ນອນບ່ອນນຸ້ມ. ແມ່ເຈົ້າເດ້ ສະເອົາແບບໃດໃຫ້ລາວ? ຄືກັນບໍ່? ໂອ້ ຮູບກາຕູນເດີແມ່ເຮືອງເອີຍ ຮູບກາຕູນໂປເກມອນເນາະ. ຄັນແບບທຳມະດາກໍບໍ່ຢາກໄດ້ແມ່ນບໍ່? ຢາກໄດ້ຮູບກາຕູນ ແບບຫວານໆເນາະ. ເອົາ ບັດແລ້ວບ່າວພາມີຊິຊື້ມາໃຫ້ເນາະ. ໂດຍ. ຜົມກໍຍາວແລ້ວ ໄປບໍ່ ໄປຕັດຜົມ? ໄປບໍ່? ບໍ່ໄປ. ແຕ່ລະເທື່ອໃຜພາໄປແມ່ຕູ້ ແຕ່ກ່ອນ ຕັ້ງແຕ່ພາໄປແຕ່ກີ້ພຸ້ນເນາະ ແລ້ວກະຍາວແລ້ວບໍ່ໄດ້ໄປຕັດເລີຍ. ຕັດຕັ້ງແຕ່ມື້ລະ 12 ມັນຍາວເລີຍ. ມື້ຕະກີ້ຕັດບັກໝ່ຳ ບັກໝ່ຳນະຕັດບໍ່ໄດ້ເດ້ ມີເຄິງເຂົາເອົາໄປໄດ້ເດ້. ຄົນລັກແຫຼະເນາະ ຄົນລັກເລີຍ ມີເຄິງແມ່ເຮົານະ. ໂດຍ ໂດຍ. ເຕ້ກໍເອົາໄປໄມ່ແລ້ວ. ມື້ອື່ນແລ້ວວັນເສົາ ວັນເສົາບໍ່ ມື້ອື່ນ ຊິພາໄປເດີ ຕັດໃນນອກນີ້ແຫຼະ. ຕັດຜົມໃຫ້ມັນຫຼໍ່ໆ ແລ້ວເນາະຕຸນເນາະ ມື້ຂຶ້ນເຮືອນນີ້. ມັນທາດນີ້ກໍເຄີຍໄປຕັດຢູ່. ຕູ້ກໍນຸ່ງເຄື່ອງງາມໆເດີ ມື້ຂຶ້ນເຮືອນເດີ. ໂດຍ. ບອກລູກສາວແດ່ ແອນນາຫັ້ນແຫຼະ. ໂດຍ. ລູກສາວຫຼານຊາຍຫັ້ນແຕ່ງໂຕຫຼໍ່ໆໄດ໋ ຫຸກອອກເດີ ແຂ້ງຂາເດີ. ເອົາ ແມ່ຕູ້ເອີຍ ໃຫ້ເພິ່ນແລ້ວກ່ອນ ເຮົາຊິຖ່າຍໃຫ້ເບິ່ງຕອນມັນແລ້ວ ພີ່ນ້ອງເອີຍເນາະ. ເອົາ ລຽບຮ້ອຍ ພີ່ນ້ອງເອີຍ ບາດນີ້ ມາພີ້ເກັບແລ້ວ ສອງແມ່ລູກອັນນີ້. ເອົາ ທຳຄວາມສະອາດບາດນີ້ ໄດ້ໄຟແລ້ວບາດນີ້. ນີ້ ຮຽບຮ້ອຍເນາະຊ່າງເນາະ. ໃຊ້ບອກເຈົ້າຂອງເຮືອນມາດູຫາ ປິດເປີດຕົວໃດ. ມາພີ້ຕຸນ ມາພີ້ນ້ອງຕຸນ. ຄົນນີ້ກໍໄດ້. ມາພີ້ຜູ້ວົງ. ອັນນີ້ດອກນອກ. ໂອ້ ດອກນອກ ເນາະ ດອກໃນ ດອກໃນ. ໂອ້ ແຈ້ງຈັ່ງປາງ. ແມ່ນ. ສອງດອກນີ້ມັນເປີດຢູ່ນີ້ ດອກນອກກັບດອກໃນເປີດຢູ່ນີ້. ຈື່ບໍ່ຕູນ? ໃຊ້ໄປລອງເບິ່ງດູຫາ. ວ່າແຕ່ດອກໃນຫຸງແມ່ລົງມື້ແລງນະ. ໃສ? ດອກນອກດອກໃນ. ດອກນອກໃນສອງດອກຫັ້ນແຫຼະ. ໃສ ຕົວໃນເດ? ນີ້ດອກໃນມັນເປີດຢູ່ໃນພີ້ ນີ້ ນີ້. ໂອ້ ແຈ້ງຄັກເນາະ. ດຽວກັນ ອັນດຽວກັນຕູນເອີຍ. ນີ້ ນີ້ອັນດຽວກັນ. ບັດນີ້ສົມມຸດວ່າຢາກງັບໄຟເດ້ ໂຕໃດ? ນີ້ງັບໄຟໂຕນີ້ເດີ. ງັບແຕ່ລະອັນແບບນັ້ນບໍ່? ບໍ່ ງັບໂຕນີ້ແມ່ນລວມເບິດເຮືອນ. ໂອ້ ດັບເບິດເຮືອນເລີຍ ດັບເບິດເຮືອນເລີຍ ຈື່ເດີ. ຄັນແມ່ນເຈົ້າຊິມອດທາງໃນ ເຈົ້າກໍງັບໄປທາງໃນ ຄັນເຈົ້າຊິຕໍ່ ຊຸມໆ ເຈົ້າຊິປ່ຽນດອກ ດອກມັນຂາດ ຕົວຢ່າງ ດອກມັນຂາດ ເຈົ້າງັບໄປທາງໃນ ໂຕນັ້ນງັບໄປທາງນັ້ນ. ດຽວມາບັດນີ້ ບັດນີ້ ຈະມີດອກ ອັນ ດອກທີ່ໄຟ ດອກຫ້ອງນ້ຳນີ້. ໂດຍ. ນີ້ ຫ້ອງນ້ຳນີ້ ຫ້ອງນ້ຳ. ໂອ້ ແຈ້ງຄັກ ແຈ້ງຄັກ. ເພາະວ່າຈະແປງຈາກງັບທາງນີ້ລົງ ຫ້ອງນ້ຳທີ່ໄຟງັບໄປເກີດລົງ ແມ່ນດັບ ຫ້ອງໃຜຫ້ອງມັນນະ. ບໍ່ ຖ້າວ່າຈະແປງໂຊນນີ້ ຕ້ອງມອດໂຕນີ້ລົງ. ຖ້າຈະແປງເບິດເຮືອນ ຈະງັບໂຕໃຫຍ່ລົງ. ຫັ້ນ ເຂົ້າໃຈແລ້ວວ່າ ແຈ້ງຈາກປາງແມ່ນບໍ່? ຫ້ອງນ້ຳ. ໂອ້ ຊ່າງລາວກໍສາທິດໃຫ້ເບິ່ງຄັກໆເດ້. ບໍ່ ຍັງບໍ່ເຂົ້າໃຈຈັກໜ້ອຍ. ໂດຍ ໂດຍ ໄປງັບທາງໜຶ່ງ ແມ່ນ ບໍ່ໄດ້ ແມ່ນ ວ່ານະ. ເອົາ ຮຸ່ງແລ້ວແມ່ຕູ້ເອີຍ ມື້ແລງນີ້ເນາະ. ແມ່ນ. ໂດຍ ເບິ່ງ ຈັກໜ້ອຍກ່ອນລະ ລອງນັບໃຫ້ເພິ່ນດູນຳ ບ່າວທາຈັບກ້ອງນີ້. ອັນໃຫ້ຂ້ອຍບໍ່ ຫຼືວ່າໃຫ້ໝູ? ໃຫ້ເຈົ້າເລີຍກໍໄດ້ ເພາະວ່າໂຕນີ້ຫັ້ນ ມີໂທບອກລາວຫຼືບໍ່ ໝູ ຫຼືວ່າແນວ ເງິນຄ່າແຮງງານບໍ່ ຫຼືວ່າແນວ ຄ່າແຮງງານເຈົ້າໂຕນີ້ຫັ້ນ. ໂອ້ ໂດຍ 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 ຖືວ່າໝູ ກ່ຽວໝູແລ້ວຕ່າງຫາກບໍ່? ໂດຍ ໂດຍ ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານຫົກ. ແມ່ນ ໃຫ້ເພິ່ນເລີຍກໍໄດ້. ໂດຍ ໂດຍ ນັບເບິ່ງກໍເດີ. ນັບເບິ່ງແຫຼະເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ຄົບບໍ່? ໂດຍ ຄົບແລ້ວ ຄົບແລ້ວ ເນາະ. ໂດຍ ໂດຍ. ແມ່ໃສ່ວັນທອງຖ່າຍຮູບໃຫ້ກ່ອນເດີ. ຢຸດກ້ອງໃຫ້ຖ່າຍຮູບໃຫ້ຂ້ອຍແດ່. ຖ່າຍຮູບ. ມາ ຢຸດແລ້ວບໍ່? ຢຸດແລ້ວ. ໂດຍ ຂອບໃຈເດີຊ່າງເດີ. ຂອບໃຈ ມີຫຍັງ ໂດຍ ໂດຍ ໃຫ້ບໍລິການຄືເກົ່າ. ເອົາ ຂອບໃຈຫຼາຍໆເນາະ. ໂດຍ ຈ່າຍຮຽບຮ້ອຍ ພີ່ນ້ອງເອີຍ. ເອົາ ປັດທາງນີ້ໄດ້ໄຟແລ້ວ ມື້ແລງນີ້ຊ່ຳຊິໄຕ້. ພັດລົມເດ້ມື້ແລງນີ້. ບໍ່ມີພັດລົມ ມັນມີພັດລົມ. ດຽວຕູ້ເຢັນເຮົາມີ. ແມ່ນ. ໂອ້ ເປັນວ່າຄັກໆແລ້ວເນາະ ຕູ້ເຢັນຄັກໆ. ແມ່ຕູ້ ສົມມຸດມີໂທລະທັດນີ້ຊິເບິ່ງຢູ່ບໍ່? ສົມມຸດໄດ໋ນີ້ຫະ. ເບິ່ງຫຍັງ? ເບິ່ງ ເຈົ້າຢາກເບິ່ງຫຍັງໃນໂທລະທັດນະ? ຢາກເບິ່ງໜັງ. ຢາກເບິ່ງໜັງ. ຕຸ້ນເດ້ຊະ? ເບິ່ງໜັງ. ນີ້ ຮະ? ອັນນັ້ນນະ ຕໍ່ມາສຽບຢູ່ໃນສາຍໄຟມັນເລີຍນີ້ ນີ້ ເອົາມາຊິຕໍ່ໃຫ້ເລີຍນີ້. ເອົາຕໍ່ຊະ. ຂ້ອຍຊິຕໍ່ ເອົາສາຍໃນຖົງຢາງມາ ຂ້ອຍຊິຕໍ່ເລີຍ. ຊ່າງນີ້ເນາະ ຕໍ່ໃຫ້ເລີຍ. ເອົາແນວໃດຈົບງາມກໍໄດ້. ຕໍ່ໄດ້ຢູ່ເພິ່ນເລີຍຫະ ດຽວໃຫ້ເພິ່ນມາສຽບຢູ່ພີ້. ໂດຍ ໂດຍ. ເອົາຈັກໜ້ອຍມາສຽບຍາກ ເອົາຕໍ່ເພິ່ນເລີຍ. ອັນນີ້ບິນຄ່າເຄື່ອງເນາະ ອັນນີ້ເນາະ. ໂດຍ. ທໍ່ເຮືອນຊານແມ່ບິ້ງ ພີ່ນ້ອງເອີຍ. ຍັງແຕ່ທໍ່ຄຸມ ຍັງແຕ່ທໍ່ ເພິ່ນລືມ ເພິ່ນສົ່ງມາບອກກີ້ນີ້ຫະ. ໂດຍ. ຈັກໜ້ອຍມານຳຫຼັງ ຂໍໂທດຫຼາຍໆ ເພິ່ນວ່າ. ໂດຍ ໂດຍ. ເພິ່ນໃສ່ລົດເຄນມາບໍ່ ຫຼືວ່າໃສ່ລົດອັນມາ? 1 ລ້ານເທົ່າໃດນີ້ຫະ? 88 ພັນ. 88 ພັນ. ໂດຍ ນີ້ເນາະ ດຽວຂ້ອຍຊິເກັບໄວ້ນຳຂ້ອຍກໍໄດ້ເນາະ. ມີແຕ່ເຈົ້າລັດເອົາເດີນ້ອງເດີ ຢ້ານເພິ່ນເອົາລົງທາງນີ້ເດີ. ໂດຍ ໂດຍ ໃຫ້ເພິ່ນເອົາລົງໃຫ້. ເອົ້າ ລົດຈົກມາຈົກຫຍັງວະນີ້ຫະ? ໂອ້ ແມ່ຕູ້ ບໍ່ແມ່ນເຂົາຊິມາບຸກເບີກຂ້າງເຮືອນເຈົ້ານີ້ບໍ່ແມ່ຕູ້? ຊິບອກແມ່ເຮົາກ່ອນ ເພິ່ນວ່າຢາກໄດ້ຢູ່ໄດ໋ນີ້ຫະ. ຮະ? ເດ້ ລົດແມັກໂຄມາຈົກອັນນີ້ແຫຼະບັດນີ້ຫະ. ແມັກໂຄ ກີ້ນີ້ວ່າລົດຈົກ. ເພິ່ນຕໍ່ສາຍນີ້ ຕໍ່ສາຍໄດອີກນະ ໄປຕັດເອົາຂ້າງນະ. ວັນນີ້ຫາຊິໄດ້ສຽບບ່ອນດຽວ. ໄປຕັດເອົາໜ່ອຍນະ. ຕັດເອົາ ເຂົາເຈົ້າຕໍ່ ຕົວນັ້ນແຫຼະ. ແມ່ນບໍ່? ອັນນີ້ກໍໄດ້ຊັ້ນນະ. ບໍ່ມີເປັນສະວິກເນາະ. ມີແຕ່ສຽບເອົາແມ່ນບໍ່? ແມ່ນ ສຽບເອົາ ສຽບເອົາ ຍາມເຈົ້າໄດ້ນ້ຳຈະສຽບເອົາ. ເອົາໄວ້ໃນບໍ່ວະ ຫຼືໄວ້ນອກວະ? ບໍ່ແມ່ນຕູ້. ແມ່ນໃນກໍໄດ້ ຂ້ອຍດຶງໄປໃຫ້ກໍໄດ້. ໂດຍ ເອົາໄວ້ໃນກໍໄດ້. ບໍ່ ຍາກ ບໍ່ຍາກ ເພາະວ່າມັນບໍ່ໃຫ້ມັນລະຍົງລະເຢງທາງນອກ ສາຍມັນຍາວເດ້. ໂດຍ ໂດຍ. ກວາດໂລດນາງ ແລ້ວກໍຮຸບໄປຈູດຖິ້ມໂຕນີ້ຫາ ເພາະວ່າເຮົາບໍ່ໄດ້ໃຊ້ແລ້ວ ໂຕອັນສາຍເຂົາຕັດອອກນີ້. ເພາະຢ້ານວ່າຍາມເພິ່ນມາເຮັດວຽກ ເພິ່ນຢາກສຽບຢູ່ນອກຫັ້ນນະ ຫຼືວ່າອັນໃດກໍແລ້ວແຕ່ ແລ້ວແຕ່. ຢູ່ໃນບໍ່ແມ່ຕູ້ ຫຼືຢູ່ນອກ? ແຕ່ຄືຫຼັງນັ້ນເດ້ ເຮັດໄດ້ ອັນນັ້ນຕ່າງຫາກ ຫຼັງນັ້ນກະ ຫຼືວ່າ ນຳກັນ ແຕ່ວ່າແມ່ຕູ້ບໍ່ຢູ່ ມີບໍ່ຄົນຢູ່? ມີຢູ່ເນາະ. ແມ່ຕູ້ເພິ່ນບໍ່ໄດ້ໄປໃສດອກ ຄັນວ່ານະຮະ. ຢ້ານວ່າເພິ່ນຍ່າງມາສຽບໂລດຕົວຢ່າງຫັ້ນນະ ແລ້ວແຕ່ ຫຼືວ່າແມ່ນຢູ່ໃນກໍແລ້ວແຕ່. ເປັນນອກ ເປັນໃນ ເປັນນອກ ມັນສະດວກ ໃຜມາກໍສຽບໂລດຕົວຢ່າງຫັ້ນນະ. ໄດ້ເນາະ. ຖ້າກະຂ້ອຍຊິຈົ່ງສາຍຍາວແມ່ນໃຫ້ ສຽບຢູ່ໃນກໍສຽບ ສຽບຢູ່ນອກກໍສຽບ. ໂດຍ. ເອົາສອງຢ່າງກໍໄດ້. ເບິ່ງຂະໜາດມັນໃສ່ ເອົາຂະໜາດມັນ ເອົາຂະໜາດ. ມາພີ້ແມ່ຕູ້ ຊິບອກແມ່ຕູ້ ມາພີ້. ບາງເທື່ອລູກຫຼານບໍ່ຢູ່ ແລ້ວພໍໄດ້ເປີດ ມາພີ້ ຍ່າງໄປບ່ອນສະວິດໄຟພຸ້ນຕູ້. ຍ່າງໄປ ໂດຍ. ເປີດເບິ່ງດູຫາ ຫ້ອງນ້ຳ ເອົາ ກົດໂລດແມ່ຕູ້ ສະວິດຫັ້ນແຫຼະ ສະວິດນີ້ແຫຼະຕູ້. ໂດຍ ເດ້ ອັນນີ້ຫ້ອງນ້ຳ ອັນນັ້ນເຮືອນຄົວ. ເອົາປິດເບິ່ງດູແມ່ຕູ້ ບັດນີ້ຫາ. ອັນນັ້ນເຮືອນຄົວ ອັນນີ້ຫ້ອງນ້ຳ ແມ່ນ ລະຫວ່າງສອງສະວິດນີ້ແຫຼະ ບ່ອນຫ້ອງນ້ຳກັບເຮືອນຄົວແມ່ຕູ້ເອີຍ. ນີ້ກະຫ້ອງນ້ຳນີ້ເດີ ສົມມຸດເຈົ້າຢາກປິດນີ້ແມ່ຕູ້ ປິດໂຕນີ້ ອັນນີ້ເຮືອນຄົວ ເປີດຊີ້ນະ ແມ່ນບໍ່ພໍ່ວົງ? ໂດຍ ແມ່ນໂຕໃນຄືກັນແມ່ຕູ້ ປະເຂົ້າມາພີ້. ອັນນີ້ເພິ່ນ ສາຍເພິ່ນຕໍ່ໄປອັນນັ້ນ ອັນຢູ່ນອກພຸ້ນ. ພີ້ ພີ້ແມ່ຕູ້ ພີ້ ພີ້ ພີ້. ອັນນີ້ນະມີແຕ່ດອກດຽວໜຶ່ງດອກ. ລອງເອົາສະວິດຫັ້ນແຫຼະຕູ້ ເຫັນບໍ່? ນີ້ ນີ້ແມ່ຕູ້ນີ້ ໂດຍ ເດ້ ເຫັນບໍ່? ແຈ້ງເຫັນບໍ່? ປິດດູມື້ນີ້ຫາ ລອງປິດເບິ່ງດູ. ແບບຊີ້ແຫຼະ ຈື່ແລ້ວຕຸນເດີ ຫ້ອງນັ້ນຄືກັນ. ສົມມຸດວ່າຢາກງັບເບິດເລີຍກໍໂຕນັ້ນ ເພື່ອໂຕໃຫຍ່ພຸ້ນແມ່ຕູ້ເອີຍ. ອັນນີ້ຫັ້ນສະເພາະແຕ່ຫ້ອງເພິ່ນວ່ານີ້ ສົມມຸດເນາະ ໂຕນີ້ ມັນກໍງັບໄດ້ສະເພາະແຕ່ໂຕຫ້ອງນີ້. ໂຕນັ້ນນະງັບເບິດເລີຍ ໂຕນີ້ ໂຕອັນນັ້ນພຸ້ນ. ຫ້ອງນີ້ຄືກັນແມ່ຕູ້ເອີຍ ມາພີ້ ບອກລາວຄູ່ຫ້ອງກ່ອນ ຢ່າລາວບໍ່ອັນນັ້ນ. ນີ້ຄືກັນແມ່ຕູ້ ໃສ່ລອງເບິ່ງດູ ປິດເບິ່ງດູ. ເດ້ ປິດ ໂຕນີ້ເປີດເບິ່ງດູ. ເຫັນບໍ່? ຕຸນຕ້ອງເບິ່ງເດີຕຸນເດີ ແມ່ຕູ້ລາວບໍ່ຄ່ອຍເຫັນຮຸ່ງປານໃດ. ຈື່ຢູ່ບໍ່? ນ້ອງຕຸນຈື່ຢູ່. ບັດເຈົ້າ ແມ່ເຈົ້າມາແລ້ວ ເຈົ້າບອກແມ່ເຈົ້າເດີ. ປິດໂຕນີ້ແມ່ຕູ້ເອີຍ. ໂຕນີ້ຄືກັນນີ້ ສອງດອກນີ້ ເພິ່ນກໍເຮັດໃຫ້ສຳລັບຢູ່ດອກເນາະ ຊ່າງເນາະ. ບັດສົມມຸດວ່າຢາກງັບໄຟເບິດເລີຍ ແມ່ຕູ້ກໍງັບໂຕນີ້ ໂດຍ ເດ້ ຕັດເບິດເລີຍ. ເຈົ້າຄົມລົງແຮງໆ ໄດ້ກໍລົງ ເອົາລອງເບິ່ງ ຄົມລົງແຮງລົງ. ເຖິງຢູ່ບໍ່ແມ່ຕູ້ຫະ? ເຖິງຢູ່ບໍ່? ນີ້ໆ ກົດລົງແຮງໆ ເດ້ຕູ້ເອີຍ. ເອົາລົງແຮງໆ ລົງແຮງແລ້ວແມ່ຕູ້ ແຮງໆ. ຫາ ເຫັນບໍ່ ມັນແຮງ ເດ້ ສົມມຸດວ່າ ເອົາຂຶ້ນບັດນີ້ ເອົາຂຶ້ນບັດນີ້ ສົມມຸດວ່າເປີດບັດນີ້ ເປີດບັດນີ້. ຊັ້ນແຫຼະຕູ້ເອີຍ. ອັນນີ້ຄ່ອຍຢູ່ແລ້ວນີ້ ຄ່ອຍຢູ່ແລ້ວ ປິດເປີດ. ເອົາ ສົມມຸດວ່າແມ່ຕູ້ ຟ້າລົມຝົນຕົກແຮງ ສົມມຸດເນາະ ເຈົ້າຢ້ານບັດນີ້. ແມ່ຕູ້ກໍບອກຕົວນີ້ລົງແມ່ຕູ້. ລູກສອນ ລູກບອກເມື່ອກີ້ຫັ້ນລະ ແມ່ນແຫຼະ. ຈື່ເດີຕຸນເດີ. ມື້ເບິດເຮືອນເລີຍ. ໃຜມີໄຕແລ້ວຢ້ານນະ ເຮົາກໍຢ້ານໄດ້. ໂດຍ. ມື້ເບິດເຮືອນເລີຍ. ແມ່ນແລ້ວ ແມ່ຕູ້ເຮົາຄືກັນ ຄັນວ່າເລື່ອງໄຟນີ້ຫັ້ນ ຝົນຕົກແລ ຢ້ານ ຫາທາງປິດແລ້ວບັດນີ້ ຢ້ານເດ້ຊະ. ມືດເບິດເຮືອນ. ມືດເບິດແລ້ວ. ຝົນຕົກມືດພຸ້ນເນາະ. ໂດຍ. ເອົາແຕ່ຜ້າດຳ ກໍໄດ້ບັດນີ້ ໄດ້ໄຟບັດນີ້ ແມັດ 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 ເອົາຢູ່ແຈນັ້ນ ເອົາຢູ່ແຈເດີກໍໄປນຳ. ແມ່ນ. ຍ້າຍແລ້ວກໍໄປຢູ່ແຈນັ້ນ ໄປຢູ່ແຈ ເອົາໄປນຳນີ້ແຫຼະ ເອົາແມັດ ແມັດອັນນັ້ນ ຢູ່ເວົ້າ ໂອ້ຍ ໄດ້ໄຟ ໂອ້ຍ ຊຸຍໄດ້ໄປຕາຍ ຄືຕະກີ້ຊຸຍໄດ້ໄດ້. ແມ່ນແຫຼະ. ຫາຍຊະເຂົາ. ເຮັດໃຫ້ຊ່າງເພິ່ນເຮັດບ່ອນສຽບນ້ຳ ໄດ້ນ້ຳໄດ້ໃນໃຫ້ ໂດຍ ສະບາຍ ແມ່ນ. ຄັນດຶງໄປເຈົ້າຊິຫາປັກສຽບຕໍ່ຢາຍໄປຈັກໜ່ອຍ ຢ້ານໄຟດັບ. ແມ່ນ ແມ່ນ. ຈັກໜ່ອຍຝົນຕົກຟ້າລົງ ເຈົ້າຊິເອົາໄປສຽບຢູ່ນອກ ສຽບບໍ່ໄດ້. ແມ່ນ. ແມ່ນ ຊິລອງເບິ່ງເດີ ຊິລອງໄດ້ລອງເບິ່ງນະ ຈັກໜ່ອຍຝົນຕົກຟ້າລົງ ຊິເອົາໄປສຽບຢູ່ນອກບໍ່ໄດ້ໃດ໋. ເບິ່ງຢູ່ແທ່ງພຸ້ນບໍ່ຊ່າງ? ເບິ່ງຢູ່ໃສ? ເບິ່ງຢູ່ແທ່ງພຸ້ນແຫຼະ. ເບິ່ງ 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 ຂຶ້ນມາແທ່ງ ເບິ່ງ ຝົນຕົກຟ້າລົງ ພຸ້ນບໍ? ພຸ້ນ ເທິງພຸ້ນແຫຼະ ພຸ້ນ ນ້ຳເຕັມເລີຍ. ຮະ? ນ້ຳເຕັມແທ່ງເລີຍເດ້. ນ້ຳຕີງຢູ່ ນ້ຳເຕັມແທ່ງ. ໂດຍ ແມ່ນ ຄັນວ່ານ້ຳເບິດຍາມໃດລະໄດ້ໃສ່ເດີຕູ້ເດີ. ໂດຍ. ໄດ້ຄືເພິ່ນສຽບຫັ້ນແຫຼະ. ສຽບອັນນັ້ນເລີຍເນາະ. ແມ່ນ ສຽບໂຕນັ້ນລະມັນຊິແລ່ນຂຶ້ນແທ່ງເລີຍ. ໂດຍ ອັນນີ້ເຫັນບໍ່ ນ້ຳຕີງຢູ່ ເຫັນບໍ່? ໂດຍ ເດ້ ຖ້າເຈົ້າແມ່ຕູ້ແນມເບິ່ງ ຖ້າວ່າ ຄືຄວາມໝາຍບັດເຮົາເປີດກອກແລ້ວມັນບໍ່ມີນ້ຳ ສະແດງວ່າມັນເບິດຢູ່ພຸ້ນແຫຼະ ຈັ່ງສຽບເອົາ ສຽບແລ້ວກໍໃຫ້ມັນແລ່ນຂຶ້ນເທິງພຸ້ນແຫຼະ ປິດບາດນີ້ເດີຕູ້ເດີ. ຈື່ບໍ່ຕຸນ? ຊີ້ແຫຼະ ເພິ່ນເຮັດໃຫ້ສະບາຍແຫຼະແມ່ຕູ້ເອີຍ. ໂດຍ. ກະວ່າເປີດກອກນ້ຳນີ້ບໍ່ເຫັນນ້ຳແຫຼະ ໂປ້ມໃສ່ຫັ້ນນະ ສຽບໄດ້ໂປ້ມຂຶ້ນໃຫ້ມັນເຕັມແທ່ງ ຫຼັງຈາກເຕັມແທ່ງແລ້ວ ປິດໄວ້ບາດນີ້ ໃສ່ບາດນີ້ ຮຽບຮ້ອຍແລ້ວພີ່ນ້ອງເອີຍ. ເອົາ ບາດນີ້ຜູ້ວົງທຳຄວາມສະອາດຖ້າເດີນ້ອງເດີ. ໂດຍ. ໃຊ້ງານອີກ. ໂດຍ ເດ້ ຍັງເຫຼືອຢູ່ໜ້ອຍໜຶ່ງ. ແມ່ນແມ່ຕູ້ ນີ້ແຫຼະ ສຽບນີ້ແຫຼະ. ສົມມຸດວ່າເຈົ້າສຽບປຶບເນາະຕູ້ເນາະ ນີ້ສຽບ ນີ້ນ້ຳມັນກໍຈະໄຫຼຂຶ້ນແທ່ງເລີຍ. ໂດຍ ບາດນີ້ຫັ້ນ ຫຼັງຈາກວ່າແມ່ຕູ້ເຕັມແທ່ງແລ້ວ ເຈົ້າກໍຖອດອອກເດີແມ່ຕູ້ເດີ. ແລ້ວກໍເປີດໃຊ້ງານບາດນີ້. ອັນນີ້ຫັ້ນເພິ່ນເຮັດຊາຍເຜື່ອໄວ້. ໂດຍ ບໍ່ຢາກໃຫ້ເຮັດໃຫ້ມັນເຄັ່ງໂພດຫັ້ນນະແມ່ຕູ້. ຮຽບຮ້ອຍ. ບາດນີ້ຈັກນີ້ເອົາໄວ້ເດ້ ວັນທອງເອີຍ ບາດນີ້. ໂດຍ. ໂອ້ ດີໃຈບໍ່ໄດ້ ໂດຍ ໄດ້ໄຟ ສະບາຍກວ່າເກົ່າ. ສະບາຍແລ້ວແມ່ນບໍ່? ແມ່ນ ເຮົາກໍບໍ່ໄດ້ຊື້ນ້ຳມັນຄືເກົ່າ. ຊ່ວງນີ້ຍັງບໍ່ທັນທຳຄວາມສະອາດເດີພີ່ນ້ອງເດີ ເຮົາກະຊິໃສ່ລອງເທົ້າແດ່ເນາະ ເພາະວ່າພື້ນມັນຍັງເປື້ອນຢູ່. ໂດຍ. ບັດແລ້ວອ້າຍຊິຊື້ແນວກວາດມາ. ໂດຍ. ແລ້ວແຖວນີ້ກໍຊິໃຫ້ນ້ອງພູວົງເພິ່ນເກັບ ອັນໃດທີ່ວ່າມັນໃຊ້ບໍ່ໄດ້ເຮົາກະຖິ້ມເນາະ ຖົງຢົງຖົງຢາງນີ້ຫະ. ໂດຍ ອັນໃດທີ່ເຮົາໃຊ້ໄດ້ເຮົາກໍເກັບໄວ້ ທີ່ວ່າເຄື່ອງຈັກເຄື່ອງຫຍັງກໍຮັກສາໄວ້ບາດນີ້. ໂດຍ. ໄດ້ໄຟເລີຍເດ້. ແມ່ນ. ໂດຍ ເອົາເຮັດວຽກໂລດນ້ອງເອີຍ. ໂດຍ. ພີ່ຕູ້ ມາພີ່ຕູ້ ຊິໃຫ້ຂອບບຸນຂອບຄຸນແມ່ບິ້ງພໍ່ເພັດເດ້ບາດນີ້ນ້ອງຕຸນເອີຍ. ຮຽບຮ້ອຍແລ້ວ ມາພີ້ລະ. ໂດຍ. ໄດ້ໂທລະທັດ ບໍ່ໄດ້ເມືອເຕົາຖ່ານ. ໂອ້ຍ ຕູ້ນີ້ ບອກເລກເຮົາແມ່ ເຮົາຊິຊື້ໃຫ້ແມ່ຕູ້. ໂອ້ຍ. ເລກຫຍັງຊິອອກ? ຝັນດີ ຝັນຈັກເທື່ອ. ບໍ່ຝັນຈັກເທື່ອ. ຝັນໄດ້ໂຕດີໆ ໃຄ່ແດ່. ໂດຍ ຂອບໃຈເດີບ່າວເລີດເດີ. ໂດຍ ອ້າວ ແມ່ຕູ້ເອີຍ ຄວາມຝັນເປັນຈິງແລ້ວບາດນີ້ເນາະ ຕຸນເນາະ. ໂດຍ. ຄວາມຮູ້ສຶກຫັ້ນດີໃຈ ນ້ອງຕຸນວ່າ ດີໃຈແລະຍິ້ມຫຼາຍໆເດີຕຸນເດີ. ຍິ້ມຫຼາຍໆ ແມ່ລັດແມ່ເລື່ອງເພິ່ນວ່າ ລູກເອີຍ ວ່າຍິ້ມຫຼາຍໆນີ້ເດີ ວ່າໃຫ້ນ້ອງຕຸນຍິ້ມຫຼາຍໆແດ່. ພະຍາຍາມໄປພົບໝູ່ພົບຄົນຫຼາຍໆເດີນ້ອງເດີ. ແບບເຫັນໝູ່ນັ່ງຫຼິ້ນຄືຊ່າງມານີ້ ກໍຕ້ອງໄປຫາໄປນັ່ງຫຼິ້ນນຳເພິ່ນເດີລະເດີ ບໍ່ໃຫ້ຢູ່ຄົນດຽວ ເຫັນບໍ່? ເອົາ ສຸດທ້າຍນີ້ແມ່ຕູ້ເອີຍ ເຮົາຢາກໃຫ້ເຈົ້າຂອບບຸນຂອບຄຸນທາງແມ່ບິ້ງກັບພໍ່ເພັດເດີ. ໂດຍ. ລູກສາວລູກຊາຍ ແມ່ບິ້ງພໍ່ເພັດ ແລ້ວກໍລູກລັດລູກເລື່ອງເຈົ້າຫັ້ນແຫຼະເນາະ. ໂດຍ. ຝາກອວຍພອນໃຫ້ເພິ່ນແດ່ແມ່ຕູ້. ໂດຍ. ຂອບຄຸນ ຂອບຄຸນ ແມ່ລັດແມ່ເລື່ອງ ນາງບິ້ງພໍ່ເພັດເນາະ ຂອບຄຸນ ຂອບຄຸນ ຊ່ວຍແມ່ຕູ້. ໂດຍ. ແລ້ວຮຽບຮ້ອຍ ຮັບພື້ນຮັບໄຟ ເຮືອນກໍແລ້ວ ກໍໃຫ້ຢູ່ດີມີແຮງເດີ ລູກເດີ. ເຮັດແນວໃດໄຂ້ຢ່າມີເດີ ໃຫ້ລູກຫາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໃຫ້ລ່ຳໃຫ້ລວຍຕໍ່ໄປ ໃຫ້ໝັ້ນໃຫ້ຍືນເດີລູກເດີ. ໂດຍ ສາທຸ ຜູ້ມີກໍໃຫ້ຢູ່ດີມີແຮງເດີລູກເດີ ຫາສິ່ງໃດກໍຄືໄດ້ສິ່ງນັ້ນ ໃຫ້ລ່ຳລວຍ ຫາດອກເງາະຜົນເດີ ໄປ ໂດຍ ສາທຸ ອ້າວ ແມ່ຕູ້ຄືກັນ ຖືວ່າສຳເລັດແລ້ວເດີຕູ້ເດີ ເຮືອນຊານແມ່ຕູ້ກໍໄດ້ ໂດຍ ທັງນ້ຳທັງໄຟ ບັດນີ້ກະຮຽບຮ້ອຍ ເຮືອນຊານແມ່ຕູ້ກໍມີແຕ່ຖ້າວັນທີ 16 ແລ້ວເຮົາຂຶ້ນເຮືອນໃໝ່ ໂດຍ ໂດຍ ກໍຊິກຽມເຄື່ອງຂອງໄວ້ອີ່ຫຍັງຕ່າງໆ ແມ່ຕູ້ເອີຍ ໂດຍ ນ້ຳໄຫຼໄຟສະຫວ່າງ ເພິ່ນວ່າ ໂດຍ ຂໍໃຫ້ແມ່ບິ້ງກັບພໍ່ເພັດເນາະ ພີ່ນ້ອງເນາະ ເພິ່ນຊ່ອຍເຮືອນຊ່ອຍຊານ ຕັ້ງແຕ່ຊື້ທີ່ຊື້ທາງ ໂດຍ ພ້ອມດ້ວຍແມ່ລັດແມ່ເຮືອງ ແມ່ບິ້ງພໍ່ເພັດກໍໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າເດີ ພໍ່ແມ່ເອີຍ ມອບແສງສະຫວ່າງໃຫ້ແມ່ຕູ້ ໂດຍ ກໍຂໍໃຫ້ແຕ່ມີຜູ້ຮັກຜູ້ແພງພໍ່ກັບແມ່ ໂດຍ ເຮັດອັນໃດກໍຂໍໃຫ້ມີຄົນນິຍົມຊົມຊອບເນາະແມ່ຕູ້ເນາະ ໂດຍ ທຳມາຄ້າຂາຍໃຫ້ເຈົ້າຂຶ້ນເຈົ້າເກີນ ພໍ່ກັບແມ່ເອີຍ ໃຫ້ເຈົ້າລ່ຳເຈົ້າລວຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ທຸກໆປະການ ທີ່ຊ່ອຍເຫຼືອແມ່ຕູ້ນີ້ແຫຼ້ວເນາະ ໄດ້ບ່ອນຢູ່ບ່ອນເຊົາແຫຼະ ນ້ຳໃນກໍຊິບໍ່ໄດ້ ອັນແລ້ວ ບັດນີ້ຫັ້ນສະດວກສະບາຍແຫຼະ ນ້ຳໄຫຼໄຟສະຫວ່າງເພິ່ນວ່າ ໂດຍ ຕື່ນມາກໍປິດເດີຕຸ່ນເດີ ຄ່ຳມາກໍເປີດ ຄືອ້າຍບອກຫັ້ນແຫຼະ ໂດຍ ຊ່າງເພິ່ນກໍເຮັດເຮືອນພໍ່ກັບແມ່ ແມ່ບິ້ງພໍ່ເພັດນີ້ແຫຼະຫຼ້າເອີຍ ໂດຍ ຂ້າງເຮືອນເຈົ້ານີ້ ເພິ່ນຍັງຊິມາຫາຢູ່ໄດ໋ນີ້ ຈັກໜ້ອຍເຮືອນເພິ່ນແລ້ວເພິ່ນກໍມາແຫຼະນີ້ ໂດຍ ມີແຕ່ແຕ່ງໂຕຫຼໍ່ໆເດີ ມື້ຂຶ້ນເຮືອນເດີ ສົມກັບໄດ້ເຮືອນງາມໄດ໋ເນາະແມ່ຕູ້ເນາະ ໂດຍ ໂດຍ ເອົາ ສຳລັບຄລິບນີ້ ພີ່ນ້ອງເອີຍ ບ່າວພາມີຊິໄດ້ຂໍຈົບຄລິບກ່ອນເນາະ ພົບພໍ້ຄລິບໜ້າ ສະບາຍດີເດີຕູ້ເດີ ສະບາຍດີ ໂດຍ ເອົາ ພີ່ນ້ອງເອີຍ ເອົາຄຳວ່າສະບາຍດີເດີພີ່ນ້ອງເດີ.